ພິ່ນບໍ່ໄດ້ມີໄຟ ແລ້ວເພິ່ນເອົາຕົວນີ້ແຫຼະຊາດໄຟເດ້. ແຜ່ນຕົວນີ້ສາມາດຊາດໄຟ ຫຼືວ່າກຳເນີດກະແສໄຟຟ້າໃຫ້ແບັດເຕີຣີ ຫຼືວ່າໝໍ້ໄຟໄດ້ ກ່ອນຊິເອົາໄປໃຊ້ງານໄຟຕ່າງໆ. ຍັງໃຊ້ງານຢູ່ເດ້ນີ້ເດ້. ຊາດໄຟຕາກແດດໄວ້. ມັນເປັນຕົ້ນໄມ້ຕົ້ນໜຶ່ງທີ່ວ່າໃຫຍ່ພໍສົມຄວນນະ. ມັນໜ້າຈະຢູ່ມາຫຼາຍປີ ຫຼື. ເຂົ້າອີກຈຸດໜຶ່ງນະ ທີ່ເພິ່ນກອງໄວ້ແບບນີ້. ໝົດເລີຍບໍ່ ໃນນານີ້ຍັງບໍ່? ຄັນແລ້ວໝົດແລ້ວຊິປັ່ນເນາະ ມື້ຕໍ່ໄປ. ເພິ່ນປົກໄວ້ຢ່າງດີນະ. ອັນນີ້ຄືເຂົາເອົານ້ຳຢູ່ນີ້ກິນນະ ມັນເປັນນ້ຳບໍ່ເດ້ນີ້ເດ້ ເປັນນ້ຳບໍ່. ສະບາຍດີພີ່ນ້ອງ ສະບາຍດີ ສະບາຍດີ FC ທີ່ເຂົ້າມາຮັບຊົມ. ຕອນນີ້ສາລີກຳລັງຈະເດີນທາງໄປໝູ່ບ້ານອີກຄັ້ງໜຶ່ງຂ້າງໜ້າເດ້ ອີກຈຸດໜຶ່ງທີ່ວ່າຫ່າງຈາກຄວາມຈະເລີນສຳລັບໝູ່ບ້ານທີ່ສາລີຈະມຸ່ງໜ້ານີ້. ອີກໜຶ່ງທຣິບພີ່ນ້ອງ. ບາດນີ້ໄປຕັດພາບຢູ່ພຸ້ນລະບາດນີ້. ທາງເຂົ້າໝູ່ບ້ານກໍນີ້ລະ ປະມານ 7-8 ກິໂລໄດ໋ ຈາກບ້ານສາລີໄປຫາໝູ່ບ້ານຈຸດນີ້ນະ. ບ້ານນີ້ເປັນບ້ານໜຶ່ງທີ່ວ່າຢູ່ອ້ອມຮອບໂດຍປ່າ ແລ້ວກໍມີເສັ້ນທາງເຂົ້າມາຈຸດນີ້ຈຸດດຽວພີ່ນ້ອງເນາະ. ນີ້ ອັນນີ້ກໍນາຂອງຊາວບ້ານນີ້ ນາປີເດ້ ແບບນີ້ນະ ເຂົາເອີ້ນວ່ານາປີ. ແບບເປັນເມັດແບບນີ້ ດຽວຊິໃຫ້ທ່ານຜູ້ຊົມໄດ້ເບິ່ງໃກ້ໆກັນນະ. ນີ້ ເມັດເຂົ້ານາປີທີ່ລາວ ສ່ວນຫຼາຍເຂົານິຍົມເຮັດນາກັນແບບນີ້ເດ້ ນີ້ເດ້ ນີ້ເດ້ ນີ້ ມັນຈະອອກມາເປັນເມັດໆແບບນີ້ເລີຍນະ. ຄ່ອນຂ້າງຫຼາຍເດ້ ຫຼາຍເດ້ ແບບນີ້ນະ ນີ້. ມຸ່ງໜ້າໄປທາງພຸ້ນ ໄປ ບາດນີ້ຕັດພາບໄປກັນ. ໂອ້ ເສັ້ນທາງ ຊາວບ້ານເພິ່ນກອງເຂົ້າ. ໜ້າຈະແມ່ນເຂົ້ານາເດ້. ເພິ່ນກອງເຂົ້າໄວ້ພຸ້ນ ເພິ່ນໄດ້ເຂົ້າມາແຕ່ພຸ້ນ. ມັນເປັນເຂົ້ານາເດ້ ນີ້ເດ້ລະດູເກັບກ່ຽວ. ບາງບ່ອນກໍພໍຊາວບ້ານເຮັດວຽກໃນແບບນີ້ລະນີ້ ມັນຈະເປັນມັດໆໆແບບນີ້ນະ ເພິ່ນມັດໄວ້ເດ້. ຫຼືວ່າເຂົ້າໄຮ່ບໍ່ທຸກຄົນ? ກອງໄວ້ແລ້ວກໍເອົາໄປປັ່ນນະ. ເຂົ້ານາບໍ່ເອີຍ? ເຂົ້ານາເນາະ. ເພິ່ນກອງໄວ້ ນີ້ເດ້ ໄຮ່ນາເພິ່ນຢູ່ທາງພຸ້ນ. ຫຳນ້ອຍ ເຂົ້ານາ ເຂົ້ານາ ເລີ່ມສຸກ ເລີ່ມອັນນັ້ນແລ້ວເນາະ. ກອງແລ້ວ ແລ້ວເພິ່ນກໍຈະເອົາໄປປັ່ນແລ້ວບາດນີ້ເດ້ ປັ່ນ ຂັ້ນຕອນຕໍ່ໄປກໍປັ່ນ. ເອົາ ບາດນີ້ເດີນທາງຕໍ່ ພໍເພິ່ນລະຫວ່າງທາງກຳລັງເຮັດວຽກ ກໍຄືລະດູເກັບກ່ຽວ ກ່ຽວເຂົ້າແລ້ວກໍກອງໃນແບບນັ້ນ. ນີ້ຄືວິຖີຊີວິດໃນລະດູຊ່ວງນີ້ນະ. ທາງແບບນີ້ນີ້ ຄັນວ່າຝົນຕົກນີ້ ໂອ້ຍ ທຸກຄົນເອີຍ ສາລີບອກໄດ້ແລ້ວວ່າ ແຕ່ວ່າມື້ນີ້ນີ້ ຕອນນີ້ ສາລີກ່ອນຊິເຂົ້າມາໝູ່ບ້ານນີ້ນະ ມາພໍ້ຈຸດນີ້ ເພິ່ນອັນນັ້ນເຂົ້າອີກຈຸດໜຶ່ງເດ້ ນີ້ເດ້ ນີ້ເດ້ ເອົາໄວ້ປົກໄວ້ຢ້ານຝົນບໍ່ເອີຍບໍ່? ຝົນມາແລ້ວປົກໄວ້ເນາະ. ອັນນີ້ເປັນເຂົ້າອີກຈຸດໜຶ່ງນະ ທີ່ເພິ່ນກອງໄວ້ແບບນີ້. ໝົດເລີຍບໍ່ ໃນນານີ້ຍັງບໍ່? ໝົດເລີຍບໍ່? ຍັງຕາໜຶ່ງ. ນີ້ເດ້ພີ່ນ້ອງ ຄັນແລ້ວໝົດແລ້ວຊິປັ່ນເນາະ ມື້ຕໍ່ໄປ. ເພິ່ນປົກໄວ້ຢ່າງດີນະ. ອັນນີ້ຄືນາໃນລະຫວ່າງເສັ້ນທາງກ່ອນທີ່ສາລີຈະມຸ່ງໜ້າເຂົ້າສູ່ໝູ່ບ້ານນະ ຈຸດນີ້ພີ່ນ້ອງເນາະ. ລະດູເກັບກ່ຽວທີ່ສາລີເຄີຍເອີ່ຍເຖິງໃນຄລິບຫຼາຍເທື່ອ ນີ້ລະ ເພິ່ນກ່ຽວດ້ວຍມືເດ້ ດ້ວຍມືດ້ວຍກ່ຽວ ອຸປະກອນຕ່າງໆ ແລ້ວເພິ່ນເອົາເຂົ້າມາ ແລ້ວເພິ່ນມາໄວ້ໃນຈຸດນີ້ ກ່ອນຊິເອົາໄປປັ່ນໄປບົດຕ່າງໆ ກ່ອນຊິອອກມາເປັນເມັດເຂົ້າເປືອກ ພີ່ນ້ອງ. ໄປເຂົ້າສູ່ໝູ່ບ້ານບາດນີ້. ຝົນເລີ່ມມາແລ້ວເດ້ ທາງນ້ຳມືດຄຶ້ມຢູ່. ເອົາ ອະນຸຍາດຂັບລົດກ່ອນພີ່ນ້ອງ ແລ້ວຈັ່ງເກັບພາບຂັ້ນຕອນຈົນຮອດບ້ານພຸ້ນ. ຕອນນີ້ສາລີເຂົ້າມາຮອດໝູ່ບ້ານນະ ພໍດີຝົນຕົກນະ. ພຸ້ນແຫຼະໝູ່ບ້ານທາງໜ້າພຸ້ນ. ບ້ານນີ້ເພື່ອຊິເຂົ້າມານີ້ລະເສັ້ນທາງ ຕາມທີ່ສາລີຖ່າຍທຳບາງຈຸດບາງ ຮອດໝູ່ບ້ານແລ້ວເດ້ນີ້. ມັນເປັນທໍ່ນ້ຳ. ເອົ້າ ມີຄົນບໍ່ຢູ່ໃນນະ? ມີໜອງອາບນ້ຳຢູ່ນະ. ອັນນີ້ເປັນບ່ອນຊາວບ້ານເພິ່ນອາບນ້ຳ ເປັນຫ້ວຍນ້ອຍໆນີ້. ສ່ວນໝູ່ບ້ານກໍພຸ້ນແຫຼະ ໝູ່ບ້ານນະ. ດຽວເກັບພາບພີ່ນ້ອງບາດນີ້. ອາບນ້ຳທຸກມື້ບໍ່ລະຢູ່ນີ້ນະ? Bài làm thế này rồi. ເອົາ ຖາມພາສາຂອງໝູ່ບ້ານໄປ ເຂົ້າສູ່ກາງໝູ່ບ້ານກ່ອນ. ມາເຫັນອັນນີ້ນະ ນີ້ ແຜ່ນໂຊລາເຊວນີ້ ອັນນີ້ນີ້ເພິ່ນບໍ່ໄດ້ມີໄຟ ແລ້ວເພິ່ນເອົາຕົວນີ້ແຫຼະສາດໄຟເດ້ ເປັນຕົວສາດໄຟ ຢູ່ລຸ່ມເປັນເຄື່ອງອີ່ຫຍັງນີ້ ຈັກອັນນັ້ນ ຈັກປັ່ນເຂົ້າບໍ່ ຈັກບົດມັນນະ ອັນນີ້ຢູ່ໃນນະ ນີ້ເດ້ ແຜ່ນໂຊລາເຊວ. ບ້ານນີ້ເປັນບ້ານໜຶ່ງທີ່ວ່າເລື່ອງໄຟນີ້ບໍ່ມີເລີຍທຸກຄົນນະ. ດຽວເກັບພາບບັນຍາກາດນີ້ ໂອ້ ສັດລ້ຽງເລີ່ມມາບ້ານແລ້ວນະ ມີງົວມີຄວາຍຢູ່. ເອົາ ເກັບພາບບັນຍາກາດບາດນີ້. ເອົາ ບາດນີ້ສາລີຢູ່ຈຸດນີ້ ອັນນີ້ເລົ້າເຂົ້ານະ ສະຖານທີ່ທີ່ເພິ່ນເກັບເຂົ້າ ແຕ່ວ່າຫຼັງຄາເພິ່ນນີ້ຍັງມຸງອັນ ວັດສະດຸກໍຄືໄມ້ແປ້ນນະ ໄມ້ແປ້ນ ໜ້າຈະສ້າງມາຫຼາຍປີແລ້ວລະ ໄມ້ແປ້ນນີ້. ຍັງຫຼົງເຫຼືອໃຫ້ເຫັນ ແຕ່ວ່າທາງລຸ່ມນີ້ຍັງເປັນຊົງທັນສະໄໝປະປົນກັນໄປນະ. ເລົ້າເຂົ້າ ຫຼືສະຖານທີ່ເກັບເຂົ້າໄວ້. ເອົາ ທຸກຄົນ ບາດນີ້ເຂົ້າມາໃນໝູ່ບ້ານປຸບ ແລ້ວກະດຽວເກັບພາບພີ່ນ້ອງເນາະ ເກັບພາບໃຫ້ FC ໄດ້ຊົມ. ໂອ້ ສັດລ້ຽງຂອງຊາວບ້ານນະ ໃນເວລານີ້ ຊົ່ວໂມງນີ້ ສັດລ້ຽງມາບ້ານແລ້ວເດ້. ເວລາເລີ່ມຄ່ຳໆແລ້ວເດ້ທຸກຄົນ ຕອນນີ້ ຕອນທີ່ສາລີຖ່າຍຕອນນີ້. ບ້ານນີ້ ຖ້າຈຳບໍ່ຜິດ ອັນນັ້ນຈະເປັນບ້ານຂະນີນນະພີ່ນ້ອງນະ. ຊຸດກ່ອນສາລີເຄີຍຖ່າຍງານແຕ່ງຢູ່ຈຸດນີ້ເດ້ ມີເອົາຕູ້ເອົາເຄື່ອງສຽງມາລົງຈຸດນີ້ກັບໝູ່ເພື່ອນສາລີນະ. ເຄີຍເປີດເຄື່ອງສຽງຢູ່ສຳລັບເມື່ອ 2 ປີກ່ອນນະ. ເປັນບ້ານໜຶ່ງທີ່ວ່າຢູ່ ຖືວ່າກາງປ່າເລີຍ ອ້ອມຮອບດ້ວຍປ່າໃນບໍລິເວນເຂດນີ້ນະ. ບໍລິເວນເຂດນີ້ຈະມີເສັ້ນທາງເຂົ້າມາຕາມຕົ້ນຄລິບນັ້ນລະ. ສາລີຊິພະຍາຍາມເກັບພາບ ແລະ ລວບລວມພາບກິດຈະກຳທີ່ເກີດຂຶ້ນ ແລະ ສິ່ງທີ່ພົບເຈີໃນໝູ່ບ້ານນີ້ ໃນຊົ່ວໂມງນີ້ ໃນຈຸດນີ້ ໃນວັນນີ້ ມື້ນີ້ທີ່ສາລີເກັບພາບນະພີ່ນ້ອງເນາະ. ນີ້ ມາເບິ່ງສັດລ້ຽງຊາວບ້ານນີ້ ງົວນີ້ຄ່ອນຂ້າງຫຼາຍໂຕນະທຸກຄົນນະ ງົວ ຫຼືວ່າສັດລ້ຽງນີ້. ອັນນີ້ກໍງົວນີ້ເພິ່ນປ່ອຍໄວ້ນີ້ ສັງເກດນີ້ ຮອດເວລາອັນນັ້ນແລ້ວກະມາປ່ອຍມາຂັງໄວ້ແບບນີ້ ຮອດເວລາປ່ອຍໄປລ້ຽງກະມື້ອື່ນເຊົ້າຈະເອົາໄປລ້ຽງນີ້. ສັດລ້ຽງກະສາມາດພົບເຈີໃນລະດູການທີ່ວ່າເພິ່ນລ້ຽງແບບນີ້ ແລະ ເພິ່ນຂັງໄວ້ໃນຄອກແບບນີ້. ບາງເດືອນນີ້ກະເພິ່ນປ່ອຍໃນປ່າສຳລັບສັດລ້ຽງ ຫຼື ງົວ. ແມ່ນຫຍັງອັນນີ້? ແມ່ນຫຍັງເຖົ້າ? ຮະ? ໄດ້ຫຍັງອັນນີ້? ລູກເປັດ. ເອີ ລູກເປັດ. ລູກເປັດເພິ່ນ ລູກເປັດນ້ອຍຂ້າງໃນ. ໂອ້ ເອົາເນາະ ອັນນີ້ຄົກຕຳເຂົ້າເນາະ. ຍັງຕຳເຂົ້າຢູ່ເດນີ້ ມັນມີຄົກຕຳເຂົ້າພ້ອມເນາະພີ່ນ້ອງນີ້. ເພິ່ນມາຖືກຊ່ວງເດືອນນັ້ນ ໜ້າຈະຕຳເຂົ້າໃຫ້ເຫັນຢູ່ນີ້. ໃນໝູ່ບ້ານນີ້ພີ່ນ້ອງເນາະ. ສາລີເຄີຍເຂົ້າມາຖ່າຍເມື່ອຊ່ວງປີກ່ອນນະ ສຳລັບບ້ານນີ້ ເປັນອີກໜຶ່ງໝູ່ບ້ານທີ່ວ່າມີຄວາມເປັນທຳມະຊາດຄ່ອນຂ້າງສູງ ແລ້ວກະຄວາມອຸດົມສົມບູນທຳມະຊາດສູງ ບ້ານນີ້ພີ່ນ້ອງເນາະ. ເນື່ອງຈາກວ່າເປັນບ້ານທີ່ຢູ່ໃນປ່າໜາທຶບເລີຍລະ. ເຂດນີ້ເປັນເຂດອຸດົມສົມບູນນະ ຕົ້ນໄມ້ເຄື່ອງປູກຂອງຊາວບ້ານນີ້ກະຄ່ອນຂ້າງຫຼາຍ. ນີ້ໆ ມາເບິ່ງຕົວນີ້ກ່ອນ ແຜ່ນໂຊລາເຊວ. ແຜ່ນໂຊລາເຊວນີ້ກໍບົ່ງບອກໄດ້ວ່າເພິ່ນໃຊ້ງານແບບນີ້ ເປັນບາງບ້ານນະ. ນີ້ ມັນຈະມີບາງບ້ານ ວິດີໂອຈະເຫັນຫຼືບໍ່ ດຽວຊິຊູມໃຫ້ພີ່ນ້ອງໄດ້ເຫັນກ່ອນ. ເອີ້ນວ່າແຜ່ນໂຊລາເຊວນະ ສຳລັບທາງບ້ານສາລີ ຫຼືພາສາທີ່ສາລີເຄີຍ ເຂົາເອີ່ຍເຖິງຢູ່. ແຜ່ນຕົວນີ້ສາມາດຊາດໄຟ ຫຼືວ່າກຳເນີດກະແສໄຟຟ້າໃຫ້ແບັດເຕີຣີ ຫຼືວ່າໝໍ້ໄຟໄດ້ ກ່ອນຊິເອົາໄປໃຊ້ງານໄຟຕ່າງໆ ກະຜ່ານຂັ້ນຕອນຊາດໄຟໃນແບບນີ້ກ່ອນໆ ກໍຄືແຜ່ນໂຊລາເຊວນັ້ນລະ. ສຳລັບຈຸດນີ້ທີ່ສາລີພົບເຈີພີ່ນ້ອງເນາະ. ລວບລວມພາບ ແລະ ເລົ່າ ແລະ ເອີ່ຍເຖິງຫຼາຍໆຢ່າງ. ອັນນີ້ນີ້ເປັນນ້ຳບໍ່ເດ້ ນ້ຳບໍ່ເກົ່າເດ້ ເພິ່ນບໍ່ໄດ້ໃຊ້ງານ ຕາມເບິ່ງ. ບ້ານນີ້ບໍ່ມີຫ້ວຍໃຫຍ່ນະທຸກຄົນນະ ບໍ່ມີຫ້ວຍໃຫຍ່ ບໍ່ມີຫ້ວຍໃຫຍ່ ມີຫ້ວຍນ້ອຍໆ ມີຢູ່. ເຮືອນແຕ່ລະຫຼັງ ເພິ່ນກໍຕັ້ງກັນຕິດໆກັນແບບນີ້ເລີຍນະ ຄົນລະຄອບຄົວ ຄົນລະອັນນັ້ນນະ. ເຮືອນເພິ່ນແຕ່ລະຫຼັງນີ້ ມັນຢູ່ຕິດໆກັນແບບນີ້ເລີຍ ໃນສວນກ້ວຍນີ້ ກ້ວຍເພິ່ນປູກໂດຍທຳມະຊາດ ສວຍງາມເລີຍເດ້. ເລົ້າເຂົ້ານີ້ ນີ້ ບາງບ່ອນກໍອີກແບບໜຶ່ງ ແບບນີ້ ນີ້ເລົ້າເຂົ້າ ສະຖານທີ່ເພິ່ນເກັບເຂົ້າເດ້. ຫຼັງຈາກທີ່ເພິ່ນເກັບກ່ຽວຕ່າງໆ ແລ້ວເພິ່ນມາໄວ້ໃນນີ້ ເຂົ້າກ່ອນຊິເອົາໄປກິນ ໄປຕຳ ໄປຊີ້ຕ່າງໆ ກໍຕ້ອງຜ່ານຂັ້ນຕອນເອົາອອກຈາກຈຸດນີ້ກັນກ່ອນ. ນີ້ສາລີກໍເຄີຍເຫັນມາຫຼາຍຈຸດຢູ່. ອັນນີ້ນ້ອງໆເຮັດຫຍັງນະ? ຊິມາເບິ່ງນ້ຳບາດານກ່ອນ ນີ້ເດ້ນ້ຳບາດານ ເພິ່ນໜ້າຈະຍັງໃຊ້ງານຢູ່ນ້ຳບາດານນີ້. ເປັນນ້ຳບາດານລວມຂອງໝູ່ບ້ານນະ ຕາມເບິ່ງນີ້. ຍັງໃຊ້ງານຢູ່ເດ້ນີ້ເດ້. ນ້ຳບາດານ ນ້ຳບາດານ. ນີ້ນ້ອງໆເພິ່ນຫຼິ້ນຫຍັງອັນນີ້? ເຈາະເດີໄລ ເຈາະເດີກີ້. ອ້າວ ປົບເລີຍ ປົບມາເລີຍ. ຫຼິ້ນຫຍັງອັນນີ້? ເຂົາຢ້ານບໍ່? ເຂົາອາຍເດ້. ໂອ້ ປີນຕົ້ນໄມ້ນະ ລະວັງເດີລະເດີ ອັນຕະລາຍເດີລະ. ໂອ້ ເດັກນ້ອຍບ້ານນອກບ້ານນາພີ່ນ້ອງເອີຍ. ສາລີຢູ່ມຸມນີ້ ຖືວ່າເປັນມຸມອັນ ຫຍ້າຂຽວເລີຍເດ້ ຫຍ້ານີ້. ຫຍ້າຂຽວເລີຍ ທຳມະຊາດ ຄ່ອນຂ້າງສວຍງາມ ເປັນທຳມະຊາດພີ່ນ້ອງເນາະ. ດຽວ ໂອ້ຍ ກ້ອງຟັງສາລີນຳນີ້. ເກັບພາບຈຸດນີ້ພີ່ນ້ອງເນາະ ນີ້ ທຳມະຊາດຄ່ອນຂ້າງສວຍງາມ ແລ້ວກໍຄວາມອຸດົມສົມບູນ. ດຽວເກັບພາບຫຼາຍໆຢ່າງ ຫຼາຍຂັ້ນຕອນ ສິ່ງທີ່ເກີດຂຶ້ນ ແລະ ກິດຈະກຳທີ່ສາມາດພົບເຈີໃນໝູ່ບ້ານແຫ່ງນີ້ໃນມື້ນີ້ພີ່ນ້ອງເນາະ. ເລົ່າຫຼາຍໆຢ່າງ ອີກໜຶ່ງຄລິບບັນຍາກາດໃນໝູ່ບ້ານຈຸດນີ້. ໂອ້ ພີ່ນ້ອງເອີຍ ບ້ານນີ້ນີ້ເປັນບ້ານໜຶ່ງ ຄັນເອີ່ຍເຖິງເລື່ອງໄຟຟ້ານີ້ເພິ່ນບໍ່ມີເດ້ພີ່ນ້ອງ. ນີ້ເພິ່ນໃຊ້ອັນນີ້ ນີ້ກໍອີກແຜ່ນໜຶ່ງ ແຜ່ນໂຊລາເຊວ ແຜ່ນໂຊລາເຊວນີ້ ນີ້ເພິ່ນເອົາໄປຊາດໄຟຕາກແດດໄວ້ ນີ້ ແລ້ວກໍມີໝໍ້ໄຟໝໍ້ຫຍັງມາຕໍ່ໃສ່ ກໍສາມາດໄຟເຂົ້າໄດ້. ເພິ່ນຕາກແບບນີ້. ຕົວນີ້ກໍເປັນນ້ຳບໍ່ເກົ່າເດ້ ເພິ່ນບໍ່ໄດ້ໃຊ້ລະ ຕາມເບິ່ງ ເຄີຍຂຸດນະ ເພິ່ນຖົມໄວ້ ຢ້ານມີຄົນມາຕົກ ມີສັດມາຕົກໃນຂ້າງໃນ. ເປັນບ້ານໜຶ່ງທີ່ວ່າຄວາມງຽບ ຖ້າວ່າມີງານແຕ່ງງານດອງນີ້ກໍ ໂອ້ ຄັກໄດ໋ ກໍຄືຄວາມມ່ວນຊື່ນ ແລະ ກິດຈະກຳທີ່ເພິ່ນຫຼິ້ນ ເພິ່ນຄ່ອນຂ້າງແຕກຕ່າງນະພີ່ນ້ອງນະ ໃນຈຸດນີ້. ເມື່ອກ່ອນນະ ສາລີເຄີຍຖ່າຍຢູ່ເດ້ ທີ່ກ່ຽວກັບງານແຕ່ງໃນໝູ່ບ້ານນະ ບາງຄລິບຍອດວິວນີ້ເປັນແສນສອງແສນຢູ່ ສຳລັບໃນໝູ່ບ້ານແຫ່ງນີ້. ນີ້ມາເບິ່ງງົວທາງນີ້ກ່ອນນີ້ ງົວນີ້ສັດລ້ຽງຂອງຊາວບ້ານ ມັນມີຫຼາຍໆຄອບຄົວທີ່ລ້ຽງງົວແບບນີ້. ນີ້ເດ້ງົວ ຫຼາຍໂຕເລີຍເຈົ້ານີ້ນະ. ນີ້ເດ້ ອັນນີ້ເປັນສຸດຂອບຂອງໝູ່ບ້ານເດ້ ສຳລັບແຈນີ້ ສັງເກດທາງຫຼັງກໍມີແຕ່ຕົ້ນໄມ້ນະ ມັນເປັນພູເປັນປ່າເປັນດົງເດ້. ນີ້ເດ້ ງົວຫຼາຍໂຕເລີຍນີ້. ເບິ່ງສາລີຢູ່ ນີ້ ສາມາດລ້ຽງຂຶ້ນມາໄດ້ ສາມາດຜູກໃນແບບນີ້ໄດ້. ນີ້ທາງຫຼັງ ຝັ່ງນັ້ນກໍເປັນພູເຂົານະ ພຸ້ນແຈພຸ້ນ ອ້ອມຮອບດ້ວຍພູ ອ້ອມຮອບດ້ວຍຕົ້ນໄມ້ໃນໝູ່ບ້ານນີ້. ບາງເຮືອນກໍມີຈານອັນນີ້ເດ້ ຈານອັນນີ້ເພິ່ນສາມາດເບິ່ງໄດ້ໂທລະທັດ ເພິ່ນເອົາໝໍ້ໄຟຕ່າງໆ ເພິ່ນສາດໄຟ ເພິ່ນສາມາດເບິ່ງຈໍນ້ອຍໆໃນເຮືອນ. ພີ່ນ້ອງສາມາດພົບເຈີໄດ້ບາງຊົ່ວໂມງທີ່ເພິ່ນເຮັດກິດຈະກຳໃນແບບນັ້ນຂຶ້ນມາ. ເກັບພາບ ລວບລວມພາບຕໍ່ເນື່ອງພີ່ນ້ອງ ບາດນີ້ຢູ່ໃນໂຊນນີ້ ຂະນະທີ່ບາງເຮືອນເພິ່ນກໍ ເອົາງົວຂັງໃນບ້ານນະ. ອັນນີ້ຫຼິ້ນຫຍັງ? ອັນນີ້ຫຼິ້ນເກມ. ເບິ່ງສັນຍານອະໄລ? ເບິ່ງສັນຍານໂທລະສັບນີ້ ເບິ່ງເກ ນີ້ເກ ນີ້ເຈາະເກມນັ້ນ ຈ້າສັນຍານເລີຍ. ໂອ້ ແມ່ນ ເບິ່ງສັນຍານເດ້. ນ້ອງໆເພິ່ນຫຼິ້ນອັນນີ້ ຫຼິ້ນເກມພີ່ນ້ອງ. ສາມາດພົບເຈີໃນໝູ່ບ້ານນີ້. ໂອ້ ນີ້ທາງນັ້ນກໍຂຽວເລີຍ ເຮືອນເພິ່ນນະ ຫຍ້າຂຽວເລີຍ ທຳມະຊາດພີ່ນ້ອງ. ອັນນັ້ນກໍອີກຈຸດໜຶ່ງໃນນ້ຳບາດານ ໂອ້ ແຈນະ ເປັນນ້ຳບາດານທີ່ເພິ່ນເຈາະຂຶ້ນມາໃນແບບນັ້ນ. ເຮືອນນີ້ປະປົນເດ້ ບາງເຮືອນກໍໃຫຍ່ ບໍ່ຮູ້ວ່າເພິ່ນສ້າງຕອນໃດ ແຕ່ວ່າຕ້ອງໃຊ້ເວລາໜ້າຈະນານພໍສົມຄວນນະ ສຳລັບການສ້າງເຮືອນໃນບໍລິເວນເຂດຊົນນະບົດແບບນີ້ນະ. ເພື່ອຊິສ້າງຂຶ້ນມາໄດ້ນີ້ບໍ່ແມ່ນງ່າຍນະ ສາລີເຊື່ອເລີຍວ່າບໍ່ແມ່ນງ່າຍ. ເຮືອນປູນ ເຮືອນດິນຈີ່ຕ່າງໆນີ້ ປູນຊີມັງຢ່າງດີນີ້ບໍ່ແມ່ນງ່າຍເດ້ ເພື່ອຊິສ້າງຂຶ້ນມານີ້ ມັນຕ້ອງໃຊ້ເວລາຫຼາຍປີ. ຖ້າວ່າຢູ່ໃນເມືອງໃນຖະໜົນໃຫຍ່ເສັ້ນທາງກໍອີກແບບໜຶ່ງ ການສັນຈອນລົດຕ່າງໆງ່າຍເດ້ ມັນສາມາດຊື້ໃນເມືອງເອົາມາເຮັດມາສ້າງໄດ້ງ່າຍກວ່າຕາມເບິ່ງ. ແຕ່ວ່າຢູ່ໃນເຂດຊົນນະບົດມັນຍາກ ມັນຍາກຕໍ່ການສ້າງຕ່າງໆ ແຕ່ຍັງມີຢູ່ໃນໝູ່ບ້ານນະ ບົ່ງບອກໃນຄວາມຂະຫຍັນນະ ຄວາມຂະຫຍັນ ຄວາມຂະຫຍັນໝັ່ນພຽນຂອງເພິ່ນ ມັນຈຶ່ງສາມາດມີຂຶ້ນມາໄດ້. ກໍເປັນເລື່ອງລາວອີກແບບໜຶ່ງທີ່ໜ້າເອີ່ຍເຖິງ ເປັນວິຖີຊີວິດຂອງຊາວບ້ານ. ໂຊນນີ້ກໍແຈ ນັ້ນກໍທາງຫຼັງກໍເປັນພູ ເປັນຕົ້ນໄມ້ເລີຍເດ້ ທາງແຈນັ້ນ ເປັນຕົ້ນໄມ້ທັງໝົດເລີຍ ອ້ອມຮອບດ້ວຍຕົ້ນໄມ້. ເຮືອນຫຼັງນີ້ກໍໃຫຍ່ເລີຍ. ມັນເປັນໂຊນໜຶ່ງຂອງ ມຸມໜຶ່ງຂອງໝູ່ບ້ານ. ທຸກຄົນ ນີ້ມັນຫຍັງ ອັນນີ້ງົວ. ເພິ່ນຂັງໄວ້ໃນນີ້ເລີຍເນາະ. ນີ້ເດ້ ບາງໂຕເພິ່ນກໍຂັງໄວ້ແບບນີ້ ສາມາດຫຼົບຝົນໄດ້ເດ້ໂຕນີ້. ຫຼາຍໂຕຢູ່ຂ້າງໃນນະ ງົວ. ໂຊນນີ້ຂອງໝູ່ບ້ານບາດນີ້. ອັນນີ້ກໍພູໃຫຍ່ຍັງເຫຼືອໃຫ້ເຫັນໃນໝູ່ບ້ານນີ້. ມັນເປັນເສດເຫຼັກ ມັນເປັນຖັງນ້ຳມັນເມື່ອກ່ອນນີ້ ຖັງນ້ຳມັນເມື່ອກ່ອນນະ ເພິ່ນເອົາມາໄວ້ໃນຈຸດນີ້. ບາງຄົນນະເຂົາມຸງເຮືອນນະ ມຸງຫຼັງຄາຕ່າງໆນະ ສຳລັບເສດອັນກະພຸຍແບບນີ້ນະ ມຸງຫຼັງຄາຕ່າງໆໄດ້. ບາງເຮືອນເຂົາກໍເຮັດຊົວ ເຮັດຮົ້ວເຮັດສວນແບບນັ້ນແຫຼະ. ນີ້ ຝັ່ງນີ້ກໍງົວຄວາຍນີ້ ນີ້ກໍງົວຄວາຍ ອັນນີ້ຄວາຍນີ້ ຕົວນີ້ ຄວາຍດຳ ຄວາຍດອນ ສີຂາວ ສີດຳ ແລ້ວກໍມີງົວພ້ອມປະປົນນະ. ສັດລ້ຽງຊາວບ້ານນີ້ແຫຼະ ສິ່ງທີ່ສາມາດພົບເຈີໃນເຂດຊົນນະບົດໃນຈຸດນີ້ ທີ່ສາລີຖ່າຍທຳໃນຊົ່ວໂມງນີ້ ນີ້ເດ້ ຈະຜູກກັນແບບນີ້ ແລະ ມື້ອື່ນເຊົ້າຈະເອົາໄປປ່ອຍໄປລ້ຽງ ລ້ຽງຕັ້ງແຕ່ຕອນເຊົ້າ ຢູ່ໃນປະມານ 7-8 ໂມງ ເຂົາເອົາໄປລ້ຽງນະ ຊ່ວງທ່ຽງປະມານ 11-12 ໂມງ 13 ແລ້ວເລີ່ມເອົາມາບ້ານ ມາຮອດບ້ານແລ້ວກໍກິນຫຍ້າເລັກໆນ້ອຍໆ ແລ້ວກໍຈະເອົາໄປຜູກອີກແບບເກົ່າແບບນີ້ແຫຼະ. ມື້ອື່ນຕໍ່ໄປ ມື້ຕໍ່ໄປກໍເອົາໄປລ້ຽງຕໍ່. ນີ້ຄືກິດຈະກຳທີ່ສາມາດພົບເຈີ ແລະ ເອີ່ຍເຖິງ ແລະ ເລົ່າບາງສ່ວນໃຫ້ FC ໄດ້ເຂົ້າໃຈຈຸດນີ້. ນີ້ພີ່ນ້ອງ ບາດນີ້ຈຸດນີ້ ກິດຈະກຳຊາວບ້ານ. ຕົວນີ້ຮົ້ວສວນຊາວບ້ານນີ້ ນີ້ຮົ້ວສວນນີ້ ເພິ່ນໜ້າຈະປູກຜັກນະຕົວນີ້ ເພິ່ນປູກຜັກນະ ຕາມເບິ່ງນະ. ເພິ່ນປູກຜັກໄວ້ກິນນະ ຕາມເບິ່ງ ຮົ້ວສວນຂອງຊາວບ້ານ. ບ້ານນີ້ເປັນບ້ານທີ່ວ່າມີຄວາມງຽບ ທຳມະຊາດ. ໂຊນນີ້ ເຮືອນນີ້ຖືວ່າປະປົນນະ ຍັງມີຊົງແບບເກົ່າໆກໍມີນະ ຊົງແບບດັ້ງເດີມເລີຍ ແບບທັນສະໄໝ ແບບດັ້ງເດີມ ປະປົນກັນໄປທຸກຄົນ. ໂຕນີ້ເລົ້າເຂົ້າ ໂຕນີ້ບໍ່ແມ່ນເຮືອນນະ ໂຕນີ້ນະ ເລົ້າເຂົ້າ ບ່ອນທີ່ເພິ່ນເກັບເຂົ້າໄວ້ເດ້ ເພິ່ນມາໄວ້ໃນຈຸດນີ້ລະ. ບ້ານນີ້ບໍ່ມີບ້ານນະ ໃນເຂດນີ້ນະ ມີແຕ່ຈຸດນີ້ຈຸດດຽວແຫຼະບ້ານນີ້. ເຂົາເອົາໄປທາງກາງໝູ່ບ້ານນີ້ ພຸ້ນຮອດພຸ້ນກໍຈະມີບ້ານພະລອງຢູ່ ແຕ່ວ່າຫ່າງກັນຫຼາຍຈາກຈຸດນີ້ ມີທາງໄປໄດ້ຢູ່ ແຕ່ວ່າຢູ່ໃນບໍລິເວນຕິດໆກັນນີ້ ບໍ່ມີບ້ານແລ້ວ ເປັນບ້ານດຽວ ໝູ່ບ້ານຈຸດດຽວນີ້ແຫຼະທີ່ຢູ່ໃນຈຸດນີ້. ນີ້ໂຊນນີ້ ມຸມນີ້ສາລີເຄີຍມາຖ່າຍງານແຕ່ງນະ ເມື່ອຊ່ວງປີກ່ອນ. ສຳລັບມຸມທາງໜ້ານີ້ ເຄີຍມາຖ່າຍງານແຕ່ງໃນຄລິບໆໜຶ່ງຢູ່. ເອົາ ຝົນມາແລ້ວບັດນີ້ ຝົນມາແລ້ວບັດນີ້ ຖ່າຍທຳໄດ້ບໍ່ບັດນີ້? ຝົນມາແລ້ວບັດນີ້. ມັນຍັງຫຳ ໂດນຈານໂດນນີ້ ໂອ້ ຫຍອກເດັກນ້ອຍເອົາ ນະ ເຮັດວຽກ ເຮັດວຽກ ເດັກນ້ອຍ ໝາກໄມ້ທີ່ເພິ່ນປູກໃນໄຮ່ໃນສວນນະ ສາລີຫຍອກນ້ອງເພິ່ນ. ອັນນີ້ເພິ່ນສານອັນນີ້ຂຶ້ນມານີ້ ໂຕນີ້ເພິ່ນສາມາດຂັງໄກ່ໄດ້ນະ ສອງອັນ ຢູ່ຫັ້ນອັນໜຶ່ງ ສາມາດຂັງໄກ່ໄດ້ໂຕນີ້. ໄກ່ນ້ອຍສາມາດຢູ່ໃນນີ້ໄດ້. ນີ້ເພິ່ນສານຂຶ້ນມາ ວິທີລ້ຽງສັດ ຢ່າງເຊັ່ນໄກ່ນ້ອຍ ໂຕໃຫຍ່ກໍຂັງໄດ້. ແມ່ນຫຍັງໃນເຮືອນນີ້ຫຼາຍຄົນ ເຮັດຫຍັງບັດນີ້? ມີຕາອັນໂດນີ້ບໍ່? ເອີ ອັນແມ່ນໜຶ່ງກໍໄປເບິ່ງສັນຍານນີ້ ຫຼາຍຄົນເລີຍ. ໂອ້ ຝົນມານີ້ ໂອ້ ເພິ່ນເຮັດບ່ອນນັ່ງນີ້ທຸກຄົນນີ້ ສັງເກດນີ້ ເພິ່ນເຮັດບ່ອນນັ່ງ ເອົາໄມ້ທຳມະຊາດມາປູນີ້ ງາມເລີຍເດ້. ຊ່ວງກາງຄືນນະ ຈະມີຄົນມານັ່ງຢູ່ນີ້. ເອີ ເພິ່ນຕັດຢ່າງດີເລີຍໄມ້. ເອົາ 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 ບັດນີ້ ນີ້ເດ້ ເພິ່ນຕັດໄມ້ຢ່າງດີເລີຍ ເພິ່ນເຮັດອັນນີ້ນະ. ເອີ ງາມເດ້. ສາມາດນັ່ງໄດ້ ນັ່ງຫຼິ້ນໃນຕາລ່າງເຮືອນແບບນີ້ໄດ້. ເອີ ຝົນມາແລ້ວບາດນີ້ ສາລີຊິຖ່າຍທຳແນວໃດຕໍ່ບາດນີ້? ຝົນມາແລ້ວ ຝົນມາແລ້ວ. ເມືອກໍເມືອຍາກ ຄັນຝົນຕົກແບບນີ້. ທາງທີ່ຕົ້ນຄລິບທີ່ສາລີເຂົ້າມານີ້ກໍບໍ່ແມ່ນງ່າຍເດ້ທຸກຄົນນະ. ເອີ ຝົນຕົກແຮງກໍ ໂອ້ ລຳບາກເລີຍລະ. ເອົາ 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 ໄປກ່ອນບາດນີ້ ໄປເບິ່ງທາງນີ້ກ່ອນ. ມີກິດຈະກຳເພິ່ນຫຼິ້ນອັນກິລາເຕະໝາກກະຕໍ້ນີ້. ເອີ ຝົນຕົກ. ພຸ້ນ ໂຊນພຸ້ນກໍມີເຮືອນຢູ່. ບ້ານນີ້ເປັນບ້ານປະມານຢູ່ 30-40 ຫຼັງຄາເຮືອນນະ ຕາມເບິ່ງນີ້. ເອີ ພຸ້ນ ໂຊນນັ້ນມີໂຮງຮຽນນະ ເພິ່ນຫຼິ້ນກິລາກັນຢູ່. ດຽວໄປເບິ່ງນຳກັນກ່ອນ ເບິ່ງໃກ້ໆກ່ອນ. ເປັນກຸ່ມໄວລຸ້ນໃນໝູ່ບ້ານນີ້ ເພິ່ນຫຼິ້ນກິລານີ້ນະ. ເອີ ຕົ້ນໄມ້ນີ້ ອັນນີ້ແມ່ນຕົ້ນມ່ວງເດີທຸກຄົນນະ. ໃຫຍ່ເລີຍລະຕົ້ນນີ້. ດຽວໄປເບິ່ງນຳກັນໃກ້ໆກ່ອນ. ເປັນບ້ານເກົ່າແກ່ ເຊິ່ງຈະມີຕົ້ນໄມ້ໃຫຍ່ແບບນີ້ ກໍຄືຕົ້ນໄມ້ທີ່ເພິ່ນປູກຂຶ້ນມາ ເອີ້ນວ່າຕົ້ນໝາກມ່ວງ. ນີ້ເດ້ ສັງເກດນີ້ທຸກຄົນ ສອງຕົ້ນ ຕົ້ນນັ້ນກໍໃຫຍ່. ສັງເກດນີ້ ສາລີຢູ່ແບບນີ້ນະ ນີ້ ມັນເປັນຕົ້ນໄມ້ຕົ້ນໜຶ່ງທີ່ວ່າໃຫຍ່ພໍສົມຄວນນະ. ມັນໜ້າຈະຢູ່ມາຫຼາຍປີ ຫຼື ປູກຂຶ້ນມາຫຼາຍປີແລ້ວ ເຖິງຈະມີແບບນີ້ໄດ້. ນີ້ ມີຕົ້ນທີສອງ. ໂອ້ ໃຫຍ່ເລີຍທຸກຄົນ. ເປັນແບບນີ້ເລີຍ. ໂອ້ ຢູ່ໃກ້ກັບໂຮງຮຽນນີ້ ທາງນັ້ນໂຮງຮຽນເພິ່ນຫຼິ້ນກິລາກັນຢູ່. ບາດນີ້ ສວຍງາມ ທຳມະຊາດອຸດົມສົມບູນ ພ້ອມກັບເມັດຝົນໂປຍປາຍ. ການລຳບາກຂອງສາລີ ຊ່ວງຖ່າຍຄລິບ ແລະ ຊ່ວງເມືອໄດ໋ ຄັນຝົນຕົກແຮງ. ດຽວຫຼົບຝົນໃນໂຮງຮຽນກ່ອນພີ່ນ້ອງ ສາລີໄປເບິ່ງເຂົາຫຼິ້ນກິລານັ້ນກ່ອນ. ໂອ້ ສາລີຫຼົບຝົນໃນໂຮງຮຽນກ່ອນນີ້ ນີ້ຝົນຕົກຢູ່ ເບິ່ງເຂົາຫຼິ້ນກິລາໃນທາງພຸ້ນນະ. ແລ້ວກໍໝູ່ບ້ານພຸ້ນແຫຼະ ໝູ່ບ້ານຢູ່ຝັ່ງພຸ້ນເດ້. ດຽວຊິເກັບພາບຕໍ່ເນື່ອງ ຄັນຝົນຕົກບໍ່ແຮງນະ ອັບເດດຕໍ່ເນື່ອງບາດນີ້. ເອົາເຂົ້າຂຶ້ນ ຈຸດທີ່ເພິ່ນເກັບເຂົ້າເປືອກ ໜ້າຈະມາແຕ່ປັ້ນແຕ່ນັ້ນເດ້ ມາເກັບໄວ້ໃນຫັ້ນລະ. ເອົາຂຶ້ນຈາກລົດອີຕອກອີເຕັນເດ້ ເພິ່ນມາໄວ້ໃນ ໃສ່ໃນຈຸດນັ້ນລະ. ອັນນີ້ກຸ່ມໄວລຸ້ນເພິ່ນມາແຕ່ເຕະຕໍ່ນີ້ແຫຼະ ບັດນີ້ໄປແລ້ວ ບັດນີ້ເລີກແລ້ວເດີ ຝົນຕົກ. ເອົາ ບັດນີ້ເກັບພາບບັນຍາກາດໃນໝູ່ບ້ານຕໍ່ເນື່ອງ. ເຮືອນທາງໜ້ານີ້ເປັນເຮືອນຊົງແບບດັ້ງເດີມແທ້ໆເລີຍນະ ສັງເກດຝາເຮືອນເພິ່ນນີ້ຍັງເປັນຊົງແບບສ້າງມາຫຼາຍປີແລ້ວລະ ຕາມເບິ່ງນະ. ສວຍງາມເດີທຸກຄົນເດີ ເກັບພາບບັນຍາກາດ. ໂຕນີ້ນ້ຳບາດານນະ ນ້ຳບາດານເພິ່ນໃສ່ຈຸດນີ້ ສາລີມາຢູ່ຈຸດນີ້. ເກັບພາບໃນໝູ່ບ້ານ ບັນຍາກາດນີ້ກໍ ໂອ້ ເຢັນແລ້ວກໍງຽບເດ້. ໂອ້ ທາງຫຼັງເປັນພູເດ້ ອັນນັ້ນເດ້ ເຮືອນນີ້ ນີ້ ຫຼັງນີ້ກໍປູນຢ່າງດີ ດິນຈີ່ເລີຍ. ເພິ່ນເອົາມາແຕ່ເມືອງພຸ້ນລະ ເພື່ອຊິເອົາເຂົ້າມາໃນຈຸດນີ້ໄດ້. ຕົວນີ້ເປັນບ່ອນເພິ່ນຕີແຕ່ງນະ ເຫຼັກ ເພິ່ນຈະເຄາະຕົວນີ້ຈະດັງປ້ອງປ້ອງປ້ອງ ບ່ອນເພິ່ນລວມນະ ເປັນບ່ອນເຮືອນນາຍບ້ານນີ້ ເພິ່ນລວມ ເຂົາເອີ້ນວ່າລວມ ບ່ອນມີວຽກສຳຄັນ ເພິ່ນຈະຕີເຫຼັກຕົວນັ້ນ ຄົນໃນໝູ່ບ້ານຈະໄດ້ຍິນ. ໂອ້ ຕົ້ນພ້າວນີ້ຕົ້ນເກົ່າແກ່ດັ້ງເດີມເລີຍລະນີ້ ສູງເລີຍ. ເວລານະເລີ່ມຄ່ຳມືດແລ້ວ ແສງຕາເວັນທາງນັ້ນເລີ່ມອັນນັ້ນແຫຼະ ເລີ່ມດັບໝົດແລ້ວ ບໍ່ຢາກມີແລ້ວແສງຕາເວັນນະ. ເຮືອນທາງໜ້ານີ້ເປັນຊົງແບບດັ້ງເດີມເລີຍ ເປັນຊົງຄ້າຍເຮືອນຜູ້ໄທທຸກຄົນນະ. ນີ້ທາງໜ້ານີ້ ຄ້າຍກັບເຮືອນຊົງຜູ້ໄທ ແຕ່ວ່າມັນຊຸມໄລຍະນີ້ໃຫ້ເຫັນນີ້ ຄ້າຍກັບຊົງຜູ້ໄທ ແຕ່ວ່ານີ້ເປັນເຮືອນຄົນຊົນເຜົ່າບຣູທັງໝົດເລີຍໃນໝູ່ບ້ານນີ້ ບໍ່ມີຄົນຜູ້ໄທມາຢູ່ມາປົນນະ ຊົນເຜົ່າບຣູທັງໝົດ ເຜົ່າເມືອງກອງທັງໝົດເລີຍ. ທຸກຄົນເອີຍ ໜ້າຈະຢູ່ມານານຫຼາຍປີແລ້ວ ຕາມເບິ່ງເຮືອນຫຼັງນີ້ກໍຖືວ່າຊົງນີ້ ຫຼັງນີ້ກໍຄືກັນ ຫຼັງແບບເກົ່າໆແບບນີ້ເລີຍ ສອງຫຼັງສາມຫຼັງ ເປັນເຊື້ອຊົງດັ້ງເດີມໝົດເລີຍໃນໝູ່ບ້ານ. ຝົນຕົກແລ້ວບາດນີ້ ເກັບພາບໄດ້ບາງຊ່ວງແລ້ວກໍຝົນມາແລ້ວ. ຖ່າຍໄປເລື້ອຍໆນະພີ່ນ້ອງ ສາລີກໍພະຍາຍາມລວບລວມພາບກິດຈະກຳທີ່ເກີດຂຶ້ນ. ຄົນນະສ່ວນຫຼາຍເຂົານອນສວນນອນນາເດ້ ບໍ່ຄ່ອຍເຫັນເດ້. ສັງເກດເວລາເຮົາເຂົ້າມານີ້ງຽບເລີຍ ຄົນນະບໍ່ຄ່ອຍເຫັນ ສ່ວນຫຼາຍເຂົາໄປເຮັດວຽກໝົດເດ້. ສາລີພາມາເບິ່ງບ່ອນອັນນີ້ກ່ອນພີ່ນ້ອງ ນີ້ນ້ຳ ເປັນນ້ຳກິນຂອງຊາວບ້ານເດ້ ນີ້ນະ ພາບອາດຈະມືດ. ບາງຄົນເຂົາເອົານ້ຳຢູ່ນີ້ກິນເດ້ ມັນເປັນນ້ຳບໍ່ເດ້ນີ້ເດ້ ເປັນນ້ຳບໍ່ນີ້ ໃກ້ກັບລຳຫ້ວຍ. ສ່ວນຫຼາຍເຂົາກິນນ້ຳ ບໍ່ແບບນີ້ແຫຼະ ນ້ຳບາດານບາງເຮືອນນະ ແຕ່ວ່າຢູ່ໃນໝູ່ບ້ານອັນນີ້ ໃນຫ້ວຍນີ້ ຂະນະທີ່ໝູ່ບ້ານນະຢູ່ຝັ່ງນີ້ ມັນຢູ່ບ່ອນປ່າແບບນີ້ເລີຍເດ້ນີ້ເດ້. ສາລີເຂົ້າມາທາງບ້ານນະຢູ່ນີ້ ນີ້ສາລີຈອດມໍເຕີໄຊໄວ້ຈຸດນີ້. ນີ້ຄືນ້ຳກິນ ແລະ ນ້ຳໃຊ້ຂອງຊາວບ້ານ ບາງຄົນກໍອາບນ້ຳບາດານ ບາງຄົນກໍອາບນ້ຳຫ້ວຍ. ນ້ຳກິນນີ້ ບາງຄົນກໍເອົາຈຸດນີ້ ບາງຄົນກໍເອົານ້ຳບາດານ. ນີ້ເດ້ໝູ່ບ້ານ ບາດນີ້ ເກັບພາບຈຸດນີ້. ດຽວສາລີຫາວິທີອອກຈາກໝູ່ບ້ານນີ້ກ່ອນ. ຝົນຕົກເດ້ຕອນນີ້ເດ້ ຝົນຕົກແລ້ວມັນອາດຈະທາງມື່ນ ຫຼື ທາງຍາກ. ຫາວິທີອອກຈາກນີ້ກ່ອນ ກໍຄືດຽວມັນຊິມີທາງຍາກ ຂັບລົດຢ້ານມືດຄ່ຳອີກ. ເອົ້າ ບັດທີນີ້ສາລີຂັບມາແຕ່ໃສ ຊິກັບ ເອີຍ ກັບໄດ້ຢູ່ບໍ່ບັດນີ້ທາງນີ້? ສັງເກດເຂົາລົງມານະ ປຽກໝົດແລ້ວ. ເອີ ເຈະບໍ່ ກູຢູ່ບໍ່ ສະຫຼາຍ ມັນເປັນແມ່ນເຕັນນ້ຳເດີ ກິນໄດ້ ພໍແຫ້ງເດີ. ອູ້ ມາແຕ່ໄຮ່ແຕ່ນາແດ່ນີ້ເດີ ທາງຍາກນີ້ ຊິເມືອໄດ້ຫຼືບໍ່ນີ້ພີ່ນ້ອງເອີຍ. ເອົາ ຂັບລົດກ່ອນ ອະນຸຍາດຂັບລົດກ່ອນພີ່ນ້ອງ. ຄລິບນີ້ຫາວິທີເມືອເດີພີ່ນ້ອງເດີ. ຫາວິທີເມືອ ໄວ້ພົບພໍ້ກັນໃໝ່ໂອກາດໜ້າ. ຫາວິທີຂັບລົດເມືອກ່ອນ ເກັບພາບໄດ້ບາງຈຸດບາງຊ່ວງໃນໝູ່ບ້ານ. ໃນຈຸດນີ້ກໍຄືບ້ານຄະນີນ ຈຸດນີ້ເປັນເຂດເມືອງພີນທີ່ໄດ້ຢູ່ນີ້. ເອົາ ບາດນີ້ຂອບຄຸນຫຼາຍໆ ຢູ່ດີມີແຮງໝົດສູ່ຜູ້ສູ່ຄົນ. ບາດນີ້ຢູ່ດີມີແຮງ ສຸຂະພາບແຂງແຮງໝົດທຸກທ່ານ FC ທີ່ເຂົ້າມາຮັບຊົມພີ່ນ້ອງ.